ທ່ານນາງ ເພັດນະພາ ວົງສະໝໍລະພູມ ຜູ້ອຳນວຍການບໍລິສັດ CNP ການຄ້າຂາອອກຂາເຂົ້າຈຳກັດ ໄດ້ກ່າວວ່າ ໃນນາມຕາງໜ້າບໍລິສັດ, ຕົນເອງມີຄວາມພາກພູມໃຈຫຼາຍທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກການນຳພາກລັດ ກໍຄືປະຊາຊົນບັນດາເຜົ່າແຂວງອຸດົມໄຊ ທີ່ໃຫ້ທາງບໍລິສັດຈັດງານບຸນບັນດາເຜົ່າຄັ້ງນີ້ອີກ. ໂດຍພື້ນຖານແລ້ວແມ່ນບໍລິສັດເປັນຜູ້ສ້າງ ແລະ ລົງທຶນທັງໝົດໃນການສ້າງພື້ນຖານໂຄງລ່າງ, ໂດຍປະກອບມີເຮືອນຈຳລອງບັນດາເຜົ່າຫ້າເຜົ່າພາຍໃນແຂວງ ເພື່ອຮອງຮັບການຈັດກິດຈະກຳຕ່າງໆ, ເຊິ່ງມີກິດຈະກຳທາງດ້ານວັດທະນະທຳ, ຮີດຄອງປະເພນີຂອງຫ້າເຜົ່າ, ໂດຍບໍລິສັດໄດ້ສ້າງຕັ້ງເປົ້າໝາຍຮ່ວມກັບແຂວງອຸດົມໄຊ ແລະ ການສ້າງເຮືອນຈຳລອງຂອງບັນດາເຜົ່າ ກໍໄດ້ມີການປະກອບສ່ວນຂອງແຕ່ລະຊົນເຜົ່າໃນການອອກແບບທີ່ຕິດພັນກັບວັດທະນະທຳ, ປະເພນີ ແລະ ວິຖີຊີວິດທີ່ເປັນເອກະລັກຂອງບັນດາເຜົ່ານັ້ນໆ, ເຊິ່ງບໍລິສັດເປັນຜູ້ສະໜອງທຶນໃຫ້ແກ່ການປຸກສ້າງ, ໃຊ້ເວລາ 1 ປີໃນການປຸກສ້າງ. ທ່ານນາງ ເພັດນະພາ ວົງສະໝໍລະພູມ ຍັງໄດ້ກ່າວຕື່ມອີກວ່າ ໃນໄລຍະຜ່ານມາ, ການຈັດງານບຸນປະເພນີບັນດາເຜົ່າຂອງແຂວງອຸດົມໄຊ ແມ່ນໃຊ້ຮູບແບບເຮືອນຈຳລອງຊົ່ວຄາວ, ແຕ່ມາຮອດປີ 2026 ນີ້ ໄດ້ມີການປຸກສ້າງສຳເລັດຢ່າງສົມບູນ, ປະກອບມີເຮືອນຈຳລອງຫ້າເຜົ່າ ຄື ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ, ເຜົ່າຫໍ້ ແລະ ເຜົ່າໄຕດຳ. ກະປັດຈຸບັນນີ້ກະຖືວ່າພ້ອມເກືອບ 100% ລະ ໃນການໃຫ້ກັບແຂກທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມງານເຮົາເຈົ້າ. ແລະກະງານພວກເຮົາກະຄ່ອຍໆພັດທະນາໄປໃຫ້ດີຂຶ້ນທຸກໆປີ ເພາະວ່າຊິຍົກລະດັບເປັນງານປະຈຳປີຂອງແຂວງເລີຍເຈົ້າ. ແລະ ກິດຈະກຳຂອງປີນີ້ກັບປີກາຍນີ້ຕ່າງກັນແນວໃດ? ຕ່າງກັນຫຼາຍ ແລະກະມີກິດຈະກຳຫຼາຍຢ່າງທີ່ເພີ່ມຂຶ້ນມາ. ບໍ່ວ່າຈະເປັນກິດຈະກຳຂອງບັນດາເຜົ່າເອງ ຫ້າເຜົ່າຫັ້ນກະມີຫຼາກຫຼາຍກິດຈະກຳ, ວິຖີຊີວິດຂອງເຜົ່າ, ອາຫານ ແລະກະບໍ່ວ່າຈະເປັນການເປັນຢູ່ຂອງເຜົ່າ ເຮົາກະໄດ້ມີການເພີ່ມເຂົ້າໄປໃຫ້ແຂກທີ່ເຂົ້າມາໄດ້ເຫັນເຖິງວິຖີຊີວິດຂອງບັນດາເຜົ່າໄດ້ຫຼາຍຂຶ້ນເຈົ້າ. ແລະກະຈະມີກິດຈະກຳການສະແດງສິລະປະວັດທະນະທຳ, ແລກປ່ຽນວັດທະນະທຳລະຫວ່າງເພື່ອນບ້ານ ແລະ ລະຫວ່າງແຂວງຂອງເຮົາເອງກະມີເຈົ້າ, ຫ້າແຂວງພາກເໜືອ. ທ້າຍນີ້ຂ້າພະເຈົ້າເອງຕາງໜ້າຜູ້ຮັບຜິດຊອບງານເນາະ ຮ່ວມກັບແຂວງອຸດົມໄຊ ກະຂໍຝາກພໍ່ແມ່ປະຊາຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາຢ້ຽມຊົມງານບັນດາເຜົ່າ ແລະ ພວກເຮົາກະຊິມີກິດຈະກຳນີ້ໃນເດືອນ 1 ຂອງທຸກໆປີເຈົ້າ. ກະຂໍເຊີນຊວນ. ຂໍຂອບໃຈ. ໃນຕໍ່ໜ້າທາງບໍລິສັດຍັງມີແຜນຈະຂະຫຍາຍຕື່ມໃນການປຸກສ້າງເຮືອນຈຳລອງບັນດາເຜົ່າທັງໝົດ 12 ເຜົ່າຂອງແຂວງ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງອຸດົມໄຊ. ສຳລັບການກະກຽມງານໃນຄັ້ງນີ້ ມາຮອດປັດຈຸບັນແມ່ນມີຄວາມພ້ອມເກືອບ 100% ແລ້ວ ເພື່ອຮັບຮອງບັນດາແຂກພາຍໃນ ແລະ ຕ່າງປະເທດທີ່ຈະເຂົ້າມາທ່ຽວຊົມ. ການຈັດງານແຕ່ລະປີໄດ້ມີການຍົກລະດັບຂຶ້ນເລື້ອຍໆ ເນື່ອງຈາກແຂວງອຸດົມໄຊໄດ້ຕັ້ງເປົ້າໝາຍໃຫ້ງານດັ່ງກ່າວເປັນກິດຈະກຳທາງດ້ານການທ່ອງທ່ຽວປະຈຳປີຂອງແຂວງ ແລະ ເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວທ່ຽວຊົມ. ນັກທ່ອງທ່ຽວຈະໄດ້ສຳຜັດກັບວັດທະນະທຳຮີດຄອງປະເພນີອັນດີງາມຂອງບັນດາເຜົ່າ, ພ້ອມທັງງານວາງສະແດງສິນຄ້າ, ຕະຫຼາດນັດ, ການສະແດງສິລະປະວັນນະຄະດີ, ກິລາພື້ນເມືອງ ແລະ ຫຼາກຫຼາຍກິດຈະກຳ ເພື່ອຕ້ອນຮັບຜູ້ມາທ່ຽວຊົມ. ຖ້າທ່ານໃດໄດ້ມາ ຮັບຮອງວ່າບໍ່ຜິດຫວັງຢ່າງແນ່ນອນ, ເພາະປີນີ້ແມ່ນຈັດຂຶ້ນຍິ່ງໃຫຍ່ກວ່າທຸກໆປີຜ່ານມາ.